ໂຄງການສ້າງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ສົ່ງເສີມວຽກງານໂພຊະນາການໄລຍະທີ 2 ສະຫຼຸບການຈັດຕັ້ງປະຕິບັດກິດຈະກຳຂອງໂຄງການໃນໄລຍະ 1 ປີ ຢູ່ທີ່ເມືອງສຸຂຸມາ. ວັນທີ 21 ຕຸລານີ້ ຢູ່ທີ່ສະໂມສອນຂອງເມືອງ, ໂຄງການສ້າງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ສົ່ງເສີມວຽກງານໂພຊະນາການໄລຍະທີ 2 ໄດ້ສະຫຼຸບການຈັດຕັ້ງປະຕິບັດກິດຈະກຳໂຄງການໄລຍະ 1 ປີ ແລະ ທິດທາງແຜນການໃນຕໍ່ໜ້າ ໂດຍການເປັນປະທານຂອງທ່ານ ພອນພິລຸນ ນໍລະສິນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງສຸຂຸມາ, ຜູ້ຊີ້ນຳວຽກງານໂຄງການສ້າງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ສົ່ງເສີມວຽກງານໂພຊະນາການໄລຍະທີ 2, ທ່ານ ໄຊຍະສິດ ວິລະພັດ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ຄຳສຸລິດ ຫົງສົມບັດ ຜູ້ປະສານງານໂຄງການສີ່ແຂວງພາກໃຕ້, ທ່ານນາງ ລັດຕະນາ ໄຊປັນຍາ ຜູ້ຈັດການໂຄງການສ້າງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ສົ່ງເສີມວຽກງານໂພຊະນາການໄລຍະທີ 2, ມີກະຊວງການຕ່າງປະເທດ, ກະຊວງກະສິກຳ ແລະ ສິ່ງແວດລ້ອມ, ພະແນກການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງເຂົ້າຮ່ວມ. ທ່ານ ພອນພິລຸນ ນໍລະສິນ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ໄດ້ມີຄຳເຫັນ ແລະ ກ່າວເປີດພິທີຢ່າງເປັນທາງການ. ຈາກນັ້ນ ທ່ານ ອິນປອນ ຈິດທະວົງ ຜູ້ປະສານງານໂຄງການຂັ້ນເມືອງ ກໍໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດກິດຈະກຳປະຈຳປີ 2025 ແລະ ທິດທາງແຜນການໃນປີ 2026 ເຊິ່ງໂຄງການສ້າງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ສົ່ງເສີມວຽກງານໂພຊະນາການໄລຍະທີ 2 ດຳເນີນການຈັດຕັ້ງປະຕິບັດວຽກງານ ພາຍໃຕ້ການໃຫ້ທຶນຊ່ວຍເຫຼືອໂດຍອົງການສຸພານິມິດສາກົນປະຈຳປະເທດໄຕ້ຫວັນ, ໃຊ້ງົບປະມານ 525,815 ໂດລາສະຫະລັດ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ຂອງຄົວເຮືອນໃຫ້ດີຂຶ້ນເທື່ອລະກ້າວ. ການຈັດຕັ້ງປະຕິບັດແມ່ນຢູ່ໃນ 10 ບ້ານເປົ້າໝາຍຂອງເມືອງ. ໂຄງການສ້າງຄວາມໝັ້ນຄົງທາງດ້ານສະບຽງອາຫານ ແລະ ໂພຊະນາການໄລຍະທີ 2 ແມ່ນໄດ້ສຳເລັດການທົບທວນວຽກງານ NCG ໃນບົດຮຽນທີ່ຜ່ານມາ, ບໍ່ວ່າຈະເປັນການລ້ຽງລູກດ້ວຍນົມແມ່, ວຽກງານນ້ຳ ແລະ ສຸຂະອະນາໄມ, ວຽກງານສຶກສາກ່ອນໄວຮຽນ ແລະ ວຽກງານປົກປ້ອງເດັກ ແລະ ການວາງແຜນໃນການຈັດຕັ້ງປະຕິບັດກິດຈະກຳໃນບ້ານຂອງເຂົາເຈົ້າ ໃຫ້ກັບໂຮງໝໍນ້ອຍ ແລະ ອາສາສະໝັກບ້ານໃນ 10 ບ້ານເປົ້າໝາຍ. ຈຸດປະສົງແມ່ນເປັນການສ້າງຄວາມເຂັ້ມແຂງ ແລະ ເພື່ອເຮັດໃຫ້ກິດຈະກຳດັ່ງກ່າວມີຄວາມຍືນຍົງຄຽງຄູ່ກັບຊຸມຊົນຕະຫຼອດໄປ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 235 ຄົນ, ຍິງ 212 ຄົນ ແລະ ເດັກນ້ອຍທັງໝົດ 250 ຄົນ, ຍິງ 139 ຄົນ. ນອກນັ້ນ, ທາງໂຄງການຍັງໄດ້ສະໜອງສັດລ້ຽງເຊັ່ນ ເປັດ, ໄກ່, ສະໜອງອຸປະກອນການລ້ຽງສັດ ແລະ ອື່ນໆ ແລະ ໄດ້ຮັບການຝຶກອົບຮົມການລ້ຽງສັດຂະໜາດນ້ອຍ, ຝຶກອົບຮົມສັດຕະວະແພດ, ຝຶກອົບຮົມໃຫ້ສຸກສາລາ ແລະ ອາສາສະໝັກບ້ານ ກ່ຽວກັບການລ້ຽງລູກດ້ວຍນົມແມ່, ວຽກງານນ້ຳ ແລະ ສຸຂະອະນາໄມ, ວຽກງານສຶກສາກ່ອນໄວຮຽນ ແລະ ວຽກງານປົກປ້ອງເດັກ. ພ້ອມກັນນັ້ນ, ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນ ແລະ ແລກປ່ຽນຕີລາຄາຄືນຜົນໄດ້ຮັບໃນໄລຍະການຈັດຕັ້ງປະຕິບັດຂອງໂຄງການໃນໄລຍະທີ່ຜ່ານມາ, ຈຸດດີ, ຈຸດອ່ອນ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ພາກັນສືບຕໍ່ແກ້ໄຂໃຫ້ດີຂຶ້ນເປັນກ້າວໆ.